ເດ້ ຕອນນີ້ຂະບວນນາງສັງຂານກໍມາຮອດແລ້ວເດ້ ເຊິ່ງຜູ້ຊະນະເລີດ ຫຼືວ່າຜູ້ເປັນນາງສັງຂານ ກໍຄືຜູ້ທີ່ນອນຫຼັງເສືອທາງເທິງຫັ້ນເນາະ ແລ້ວກໍມີນາງກິນນາລີຢູ່ທາງລຸ່ມສາມຄົນ ຂ້າງນັ້ນກໍສາມເນາະ ລວມເປັນຫົກຄົນ ເຈັດທັງຜູ້ນັ່ງທາງເທິງ. ນີ້ແມ່ນຂະບວນພວກແມ່ບ້ານເນາະ ຖືວ່າຫຼາຍແຮງ ເຕັມທາງເສັ້ນນີ້ເລີຍ ຄຶກຄື້ນແຮງປີນີ້. ຫາດແບມບູ ມາພີ້ ມາພີ້ ຄົນສວຍ ມາຢືນ. ຄົນງາມ ໜາວ ໜາວ. ຕາມແຄມທາງຄົນມາຢືນລັດຖ້າຖ່າຍຮູບຫຼາຍອີ່ຫຼີ ທັງຖ້າຖ່າຍຮູບ ແລ້ວກະຖ້າຫົດນ້ຳ ແບບຊຸ່ມເຢັນເລີຍແຫຼະ. ສ່ວນທາງເທິງນີ້ຈະເປັນອຸໂມງນ້ຳ ອຸໂມງນ້ຳມົນເນາະ ເພິ່ນຊິສີດນ້ຳລົງມາແບບນີ້ ເຮົາກໍຈະໄດ້ເຢັນຕາມໆກັນໄປເລີຍ. ນີ້ ເຢັນມາກ ອາກາດແຮງຮ້ອນຢູ່ຊ້ຳ.